ຄວາມຕ້ອງການ ຫຼື ຄວາມຢາກໄດ້ ບໍ່ໄດ້ແມ່ນຜິດ ຫຼືວ່າເລວຮ້າຍສະເໝີໄປ, ແຕ່ຫາກເປັນຄວາມຢາກໄດ້, ຄວາມອິດສາທີ່ບໍ່ມີວັນສິ້ນສຸດ ອາດຈະເປັນສິ່ງທີ່ທຳລາຍຊີວິດດຽວທີ່ເຮົາມີ. ມີໜຶ່ງເລື່ອງລາວທີ່ຂ້າພະເຈົ້າໄດ້ຮັບຮູ້ຮັບຟັງຕັ້ງແຕ່ສະໄໝຍັງນ້ອຍ ກ່ຽວກັບໝາໜ້າຮັກ. ໝາໂຕນັ້ນມີຄວາມໂຊກດີທີ່ວ່າມີຄົນລ້ຽງມັນ ເອົາອາຫານໃຫ້ມັນກິນ. ແຕ່ສິ່ງທີ່ໜ້າສົນໃຈກໍຄື ມີມື້ໜຶ່ງຕອນທີ່ມັນໄດ້ກິນອາຫານແຊບໆນັ້ນ ມັນໄດ້ເຫັນໝາຢູ່ຂ້າງນອກເຮືອນ, ຂ້າງນອກຮົ້ວຂອງເຮືອນ ມີກະໂຫຼກອັນໃຫຍ່. ເມື່ອມັນເຫັນແບບນັ້ນ ມັນກໍຮູ້ສຶກມີຄວາມອິດສາ ແລະ ມີຄວາມຢາກໄດ້. ແຕ່ສິ່ງທີ່ໝາພາກັນເຮັດກໍຄື ມັນໄດ້ໄປເຫົ່າໝາທີ່ຢູ່ຂ້າງຮົ້ວນັ້ນ ຈົນເຮັດໃຫ້ໝາໂຕນັ້ນຕື່ນ ແລະ ໄດ້ຖິ້ມກະດູກໂຕນັ້ນໄວ້ຢູ່ພື້ນ. ເມື່ອໝາໜ້າຮັກໂຕນັ້ນໄດ້ກະດູກມາເປັນເຈົ້າຂອງແລ້ວ ກໍມີຄວາມສຸກ, ແຕ່ເປັນຄວາມສຸກທີ່ມີແຕ່ຄວາມຢາກໄດ້ຫຼາຍກວ່າເກົ່າ ຫຼືວ່າເອີ້ນວ່າເປັນຄວາມສຸກທີ່ຊົ່ວຄາວ. ເພາະເມື່ອເວລາຜ່ານໄປບໍ່ຮອດຈັກວິ ກໍມີໝາໂຕໃຫຍ່ໂຕໜຶ່ງໄດ້ຖືກະດູກທີ່ໃຫຍ່ກວ່າ ແລະ ເປັນຕາແຊບກວ່າມາຍ່າງກາຍ. ເມື່ອມັນເຫັນແບບນັ້ນ ມັນກໍມີຄວາມຢາກໄດ້ ແລະ ກໍມີຄວາມອິດສາ ແລະ ກໍໄປສູ້ກັບໝາໂຕໃຫຍ່ໂຕນັ້ນ ຍ້ອນວ່າພື້ນທີ່ໂຕນີ້ເປັນຖິ່ນຂອງມັນ ເຮັດໃຫ້ໝາໂຕໃຫຍ່ໂຕນັ້ນຢ່າ ແລະ ກໍຖິ້ມກະດູກກ້ອນໃຫຍ່ໄວ້ຢູ່ພື້ນ. ໝາໜ້າຮັກໂຕນັ້ນໄດ້ກະດູກກ້ອນໃຫຍ່ມາຄອບຄອງ ມີຄວາມສຸກ ແຕ່ເປັນຄວາມສຸກທີ່ຊົ່ວຄາວ. ບໍ່ວ່າໝາໜ້າຮັກໂຕນັ້ນຈະໄປໃສ ກໍຄາບກະດູກໃຫຍ່ໂຕນັ້ນໄປນຳ. ຈົນມີມື້ໜຶ່ງ ສິ່ງທີ່ແຕ່ໜ້າສົນໃຈ ແລະ ຕົກໃຈກໍເກີດຂຶ້ນ. ໝາໂຕນັ້ນໄດ້ຍ່າງຜ່ານແມ່ນ້ຳ ແລະ ໄດ້ເຫັນໝາອີກໂຕໜຶ່ງທີ່ຖືກະດູກທີ່ເບິ່ງຄືໃຫຍ່ກວ່າ ແລະ ເບິ່ງຄືເປັນຕາແຊບກວ່າ. ແລະ ທຸກທ່ານ, ສິ່ງທີ່ມັນເຫັນເປັນພຽງແຕ່ເງົາຂອງມັນຢູ່ເທິງຜິວນ້ຳ. ແຕ່ວ່າໝາໂຕນັ້ນບໍ່ຮູ້, ໄດ້ມີແຕ່ແນມ ແລະ ມີຄວາມອິດສາ ແລະ ຮູ້ສຶກວ່າໝາໂຕນີ້ແລ່ນໄປໃສກໍແລ່ນຕາມມັນ. ໝາທີ່ໜ້າຮັກອັນນັ້ນແຮ່ງແລ່ນໄວ, ໝາໂຕນັ້ນກໍແລ່ນຕາມ. ເຖິງວ່າມີຄວາມຢ້ານວ່າໝາໂຕທີ່ເປັນເງົາຂອງໂຕເອງນັ້ນອາດຈະມາສູ້ເອົາກະດູກທີ່ໂຕເອງຮັກ, ໃນໃຈກໍມີຄວາມຢາກໄດ້ກະດູກຂອງໝາທີ່ກຳລັງແລ່ນຕາມ ຫຼືວ່າເງົາຂອງໂຕເອງ. ຈົນສຸດທ້າຍ ໝາທີ່ໜ້າຮັກໂຕນັ້ນໄດ້ຕັດສິນໃຈໂດດລົງນ້ຳ ເພື່ອໄປສູ້ເອົາກະດູກທີ່ຄິດວ່າ ແລະ ເຊື່ອວ່າເປັນກະດູກຂອງໝາອີກໂຕໜຶ່ງທີ່ໃຫຍ່ກວ່າ ແລະ ເປັນຕາແຊບກວ່າ. ແລະ ທຸກທ່ານ, ເວລາທີ່ມັນໂດດລົງນ້ຳ ແລະ ແນ່ນອນ ກະດູກທີ່ມັນຮັກມັນຫວງກໍໄດ້ເຮ່ຍລົງແມ່ນ້ຳ ແລະ ກໍຫາຍໄປ. ນີ້ເປັນເລື່ອງລາວສັ້ນໆໜຶ່ງ, ແຕ່ເປັນເລື່ອງລາວທີ່ສາມາດເຕືອນສະຕິເຕືອນໃຈຂອງພວກເຮົາໄດ້ວ່າ ບາງຄັ້ງຄວາມຢາກໄດ້ອາດຈະເປັນແຮງຜັກດັນ, ຄວາມຢາກມີອາດຈະເປັນກຳລັງໃຈທີ່ຈະເສີມສ້າງຊີວິດໃຫ້ດີຂຶ້ນ. ແຕ່ເຮົາຊິພໍໃນມື້ໃດ? ມື້ໃດຈຶ່ງຮູ້ຄຳວ່າຢຸດ? ນີ້ເປັນບາງຢ່າງທີ່ຂ້າພະເຈົ້າເອງບໍ່ມີຄຳຕອບ. ແຕ່ສິ່ງໜຶ່ງທີ່ຂ້າພະເຈົ້າຂໍແບ່ງປັນ ແລະ ຍິນດີທີ່ຈະຮຽນຮູ້ກໍຄື ພວກເຮົາທຸກຄົນຕ້ອງມີສະຕິ, ມີປັນຍາຫຼາຍພໍທີ່ຈະເຂົ້າໃຈວ່າ ຄວາມອິດສາ, ຄວາມຢາກໄດ້ອາດຈະບໍ່ມີວັນສິ້ນສຸດ, ແຕ່ສິ່ງທີ່ອັນຕະລາຍກວ່າສິ່ງອື່ນໃດ ແມ່ນຄວາມອິດສາທີ່ຈະເຮັດໃຫ້ເຮົາທຳລາຍແມ້ກະທັ່ງຄົນທີ່ເຮົາຮັກ ຫຼື ຄົນທີ່ຢູ່ອ້ອມຂ້າງເຮົາ. ຂ້າພະເຈົ້າ ສັກໄຊ ແສງອະລຸນ ຂໍໃຫ້ທຸກຄົນມີຄວາມສຸກ, ແຕ່ສຳຄັນທີ່ສຸດ ຂໍໃຫ້ທຸກທ່ານມີຄວາມສຸກ ແລະ ມີຄວາມກ້າທີ່ຈະໄຕ່ກອງ ແລະ ມີສະຕິກັບສິ່ງທີ່ເຮົາຢາກໄດ້ ແລະ ຢາກມີໃນຊີວິດ. ສະບາຍດີ. ກໍຂໍຂອບໃຈທຸກທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານເຮັດວິດີໂອເຫຼົ່ານີ້ຂຶ້ນມາ ແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານຂອງບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR ກຸ່ມໃນນາມອ້າຍນ້ອງ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດເປັນຄູ່ຄ້າ, ເປັນພາດເນີ ຫຼືວ່າເປັນຄູ່ຮ່ວມທາງດ້ານທຸລະກິດ.